ຈ່າແກ້ວລູກ. ເອົາລູກຊາຍໄປພ້ອມ. ລູກຊາຍນີ້ອອກໄປຫຼິ້ນນອກ ໄປນຳພໍ່ນີ້. ໂອ້ ເຂົາເຮັດດອງ. ໂອ້ ເຮືອນເຈົ້າສາວ ຫຼືເຈົ້າບ່າວຢູ່ນີ້? ເຈົ້າບ່າວ. ເຮືອນບ່າວ. ເຮືອນເຈົ້າບ່າວ. ເປັນສາຍພູຫຼວງທີ່ວ່າຂັ້ນລະຫວ່າງລາວກັບຫວຽດນາມ ພີ່ນ້ອງເນາະ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະພີ່ນ້ອງ. EP ນີ້ບ່າວໂນດກຳລັງຈະພາພໍ່ແມ່ພີ່ນ້ອງໄປທີ່ຈຸດຊຸມຜາບັງເນາະ. ຈຸດຊຸມຜາບັງກໍມີຫຼາຍໆໝູ່ບ້ານທີ່ວ່າເຮົາຍັງບໍ່ເຄີຍເຂົ້າໄປພີ່ນ້ອງເນາະ. ດຽວ EP ນີ້ຈະພາພໍ່ແມ່ພີ່ນ້ອງເຂົ້າໄປຫຼິ້ນໄປທ່ຽວທາງເຂດໝູ່ບ້ານເພິ່ນພີ່ນ້ອງເນາະ. ເປັນໝູ່ບ້ານຊົນນະບົດຊາຍແດນລາວຫວຽດນາມນັ້ນເອງ. ນີ້ຄືບັນຍາກາດລະຫວ່າງທາງພີ່ນ້ອງ ທີ່ວ່າບ່າວໂນດຈະພາພໍ່ແມ່ພີ່ນ້ອງໄປຫຼິ້ນໄປທ່ຽວເນາະ. ເຂດນີ້ຈະເປັນເຂດພູດອຍ ຈະເປັນພູສູງພີ່ນ້ອງ. ສະນັ້ນນີ້ຊາວບ້ານເຂົາເຈົ້າທາງເຂດນີ້ເຂົາຈະເຮັດໄຮ່ຊະສ່ວນຫຼາຍນະ. ມີປູກມັນສຳປະຫຼັງແດ່ ປູກເຂົ້າແດ່ພີ່ນ້ອງ. ທົ່ງນາທາງເຂດນີ້ຈະບໍ່ຫຼາຍພີ່ນ້ອງ ມີແຕ່ບາງໝູ່ບ້ານເທົ່ານັ້ນເນາະ. ແລະສ່ວນຫຼາຍນີ້ເຂົາຈະເຮັດໄຮ່ທັງໝົດເລີຍນະ. ຢູ່ທາງນີ້ເຂົາຈະເຮັດໄຮ່ທັງໝົດ. ມີປູກກ້ວຍນຳພີ່ນ້ອງ ທາງເຂດນີ້ຄືກ້ວຍນ້ຳວ້າ ຫຼືວ່າກ້ວຍນ້ຳ. ທາງປະເທດລາວເຮົາຈະຮ້ອງວ່າກ້ວຍນ້ຳ ແຕ່ວ່າທາງພີ່ນ້ອງຝັ່ງໄທຈະຮ້ອງວ່າກ້ວຍນ້ຳວ້າເນາະ. ກ້ວຍນ້ຳວ້ານີ້ແມ່ນກ້ວຍທີ່ວ່າເຂົາເຈົ້າສົ່ງໄປທາງຫວຽດນາມແດ່ໄດ໋ພີ່ນ້ອງ ໝາກກ້ວຍຢູ່ນີ້ ແລ້ວກໍສົ່ງໄປທາງຝັ່ງໄທແດ່ພີ່ນ້ອງເນາະ. ຈະມີພໍ່ຄ້າຄົນກາງເຂົ້າມາຮັບຊື້ເອົາຢູ່ໃນບ້ານເຂົາເຈົ້າ. ດຽວນີ້ຈັກຖືກໂລເທົ່າໃດ ບ່າວໂນດກໍບໍ່ຮູ້ຄືກັນ. ຊາວບ້ານເຂົາເຈົ້າຈະຂາຍຕະຫຼອດປີເລີຍໝາກກ້ວຍນີ້ພີ່ນ້ອງເນາະ. ເຂົາຈະຮັບຊື້ຕະຫຼອດປີເລີຍນະ. ຊ່ວງລາຄາແພງໆນີ້ຈະຖືກຢູ່ປະມານໂລລະ 6000 ຫາ 7000 ຫາ 8000 ກີບພີ່ນ້ອງເນາະ. ຊ່ວງນັ້ນຈະລາຄາແພງແດ່ ຊາວບ້ານເຂົາພໍຈະໄດ້ເງິນແດ່ພີ່ນ້ອງເອີຍເນາະ. ແຕ່ວ່າຊ່ວງນີ້ກໍລາຄາຈະຖືກ ແຕ່ວ່າກໍພໍໄດ້ເກັບເງິນເກັບຄຳພີ່ນ້ອງ. ເອົ້າ ນີ້ກໍຄືວິວລະຫວ່າງທາງທີ່ວ່າບ່າວໂນດມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ວິວພູເຂົາແນມໄປຈົນສຸດສາຍຕາເລີຍ ເປັນເທືອກເຂົາທັງໝົດເລີຍພີ່ນ້ອງເນາະ. ໂຕນີ້ຈະເປັນສາຍພູຫຼວງທີ່ວ່າຂັ້ນລະຫວ່າງລາວກັບຫວຽດນາມພີ່ນ້ອງເນາະ. ຊາວບ້ານເຂົາເຈົ້າກໍຢູ່ຕາມພູເຂົາແບບຊີ້ແຫຼະພີ່ນ້ອງ. ເອົ້າ ດຽວບ່າວໂນດຈະເຂົ້າໄປຖ່າຍທຳວິຖີຊີວິດຊາວບ້ານໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ເອົ້າ ໄປກັນຕໍ່ພີ່ນ້ອງ. ເຂດນີ້ຈະເປັນເຂດພູດອຍພີ່ນ້ອງ. ຖະໜົນຫົນທາງທີ່ເຮົາເຂົ້າໄປກະຊິເປັນຖະໜົນຫົນທາງລາດຢາງແດ່ ແລ້ວກະຊິເປັນທາງດິນແດງແດ່ພີ່ນ້ອງເນາະ. ຖ້າວ່າເຮົາມາໃນຊ່ວງນີ້ກະຊິເປັນຊ່ວງທີ່ວ່າຖະໜົນຫົນທາງດີໆແດ່ ໄປມາສະດວກສະບາຍ. ຖ້າວ່າເຮົາມາຖືກຊ່ວງລະດູຝົນ ທາງເຂດນີ້ນີ້ແປວ່າຍາກແຫຼະພີ່ນ້ອງເນາະ. ຈະສະບາຍແຕ່ບາງໝ່ອງ ບາງໝ່ອງກໍຍາກພີ່ນ້ອງ ເພາະວ່າມັນຈະມີນ້ຳປາຊວນນະພີ່ນ້ອງເນາະ ສາຍນ້ຳປາຊວນທີ່ມັນໄຫຼມາແຕ່ຫວຽດນາມນະ ນ້ຳມັນຈະຂຶ້ນ ນ້ຳມັນຈະຖ້ວມຫົນທາງໃນຊ່ວງນັ້ນ ການໄປການມາກໍຈະລຳບາກພີ່ນ້ອງ. ເຂດນີ້ຈະມີໄຟຟ້າແລ້ວພີ່ນ້ອງເນາະ ຈະມີໄຟຟ້າດຶງເຂົ້າທັງຮອດທຸກໆໝູ່ບ້ານຈະມີໄຟຟ້ານະ ແຕ່ວ່າບາງບ້ານນີ້ກະມີສັນຍານໂທລະສັບນຳໃດ໋ ບາງບ້ານກະບໍ່ມີພີ່ນ້ອງເນາະ ເລື່ອງສັນຍານໂທລະສັບນີ້. ນີ້ແຫຼະເສັ້ນທາງທີ່ເຮົາເຂົ້າໄປກະຊິເປັນເສັ້ນທາງອັນຕາມຕີນເຂົາແບບຊີ້ພີ່ນ້ອງ ຂຶ້ນເຂົາລົງເຂົາ. ແຕ່ເມື່ອກ່ອນນີ້ເສັ້ນທາງເສັ້ນນີ້ນີ້ເປັນເສັ້ນທາງທີ່ວ່າລຳບາກ ຖ້າວ່າຊາວບ້ານເຂົາເຈົ້າຊິອອກເຂົ້າກໍຍາກພີ່ນ້ອງ ເລື່ອງເຮັດຄ້າຂາຍຕ່າງໆ ກໍແປວ່າບໍ່ໄດ້ເຮັດເລີຍນະ. ທາງເຂດນີ້ເຂົາເຮັດແຕ່ໄຮ່ ປູກແຕ່ເຂົ້າ ແຕ່ວ່າມາໃນປັດຈຸບັນນີ້ເຂົາກໍປູກມັນສຳປະຫຼັງໄວ້ພ້ອມພຸ້ນພີ່ນ້ອງ ແມ່ນໝົດເລີຍນີ້ ປູກມັນສຳປະຫຼັງ ປູກໝາກກ້ວຍນະ. ຕາມບໍລິເວນນີ້ເຂົາເຈົ້າຈະເຮັດໄຮ່ທັງໝົດເລີຍພີ່ນ້ອງເນາະ. ດຽວນີ້ສະຖານທີ່ການເຮັດໄຮ່ເຮັດສວນຂອງຊາວບ້ານເຂົາເຈົ້າ ມັນບໍ່ຄ່ອຍພຽງພໍປານໃດ ເພາະວ່າຄົນມາຢູ່ຫຼາຍແລ້ວພີ່ນ້ອງເນາະ ມາຢູ່ຫຼາຍແລ້ວ ຊາວບ້ານກໍຕ້ອງຈຳເປັນ. ແຕ່ກ່ອນນະ ແຄມທາງແຖວເຂດນີ້ນີ້ຈະບໍ່ເປັນໄຮ່ເດ້ ຈະເປັນປ່າທຳມະດາພີ່ນ້ອງ ແຕ່ວ່າມາໃນປັດຈຸບັນນີ້ຈະເປັນໄຮ່ເປັນສວນທັງໝົດເລີຍນະ ຈະເປັນໄຮ່ເປັນສວນຂອງຊາວບ້ານທັງໝົດ. ອັນນີ້ຄືນ້ຳປາຊວນພີ່ນ້ອງ ນ້ຳປາຊວນນີ້ແມ່ນໄຫຼມາແຕ່ປະເທດຫວຽດນາມ ຈະເປັນແມ່ນ້ຳສາຍຫຼັກໆ ທີ່ວ່າຊາວບ້ານເຂົາເຈົ້າໃຊ້ກິນ ໃຊ້ດື່ມ ໃຊ້ອາບພີ່ນ້ອງເນາະ. ແຕ່ເມື່ອກ່ອນນີ້ ຊາວບ້ານເຂົາເຈົ້າບໍ່ມີນ້ຳບາດານພີ່ນ້ອງ ຍັງບໍ່ມີນ້ຳບາດານ ຍັງບໍ່ມີນ້ຳສ້າງນະ. ຊາວບ້ານເຂົາເຈົ້າຈະໃຊ້ນ້ຳປາຊວນນີ້ແຫຼະເນາະ ໃນການເອົາໄວ້ກິນ ໄວ້ດື່ມ ໄວ້ຊັກເຄື່ອງຕ່າງໆ ແຕ່ງຢູ່ຄົວກິນກໍໃຊ້ນ້ຳນີ້ພີ່ນ້ອງ. ເປັນແມ່ນ້ຳສາຍຫຼັກໆຂອງຊາວບ້ານເຂົາເຈົ້າ. ແມ່ນ້ຳປາຊວນນີ້ເປັນແມ່ນ້ຳທີ່ວ່າວິວງາມເດ້ເນາະ ເປັນສາຍນ້ຳທີ່ໄຫຼມາແຕ່ຫວຽດນາມທີ່ວ່າບໍ່ມີວັນໝົດພີ່ນ້ອງເນາະ ໄຫຼຕະຫຼອດປີເລີຍແມ່ນ້ຳປາຊວນນີ້. ນີ້ ໂຕນີ້ແມ່ນມັນ ແມ່ນສາຍນ້ຳນີ້ແມ່ນຈະໄຫຼໄປທີ່ດ່ານບ້ານດົງ ຫຼືວ່າໄຫຼອອກບ້ານດົງນັ້ນເອງພີ່ນ້ອງເນາະ. ເອົາ ນີ້ກໍຄືບັນຍາກາດລະຫວ່າງທາງທີ່ບ່າວໂນດມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ເປັນສວນເປັນໄຮ່ຂອງເຂົາພີ່ນ້ອງ. ສາຍພູພາກເບື້ອງນັ້ນໄປກໍຊິເປັນສວນເປັນໄຮ່ທັງໝົດແຫຼະເນາະ. ປູກກ້ວຍແດ່ ປູກມັນສຳປະຫຼັງແດ່ ແລ້ວກະປູກເຂົ້າແດ່ພີ່ນ້ອງ. ເດີນທາງກັນຕໍ່ພີ່ນ້ອງເນາະ. ບັນຍາກາດລະຫວ່າງທາງກໍຄືເຫັນແລ້ວ ເປັນບັນຍາກາດທີ່ວ່າຊ່ວງນີ້ກໍອາກາດຈະດີກວ່າເກົ່າຫຼາຍພີ່ນ້ອງ. ແຕ່ເມື່ອກ່ອນບ່າວໂນດມານີ້ ເຂດນີ້ເຖິງວ່າຈະເປັນເຂດພູດອຍ ແຕ່ວ່າອາກາດກໍຈະຮ້ອນນະ ອາກາດຈະຮ້ອນຫຼາຍພີ່ນ້ອງ. ອາກາດຈະບໍ່ແມ່ນແບບນີ້. ຝົນຕົກໄດ້ສອງສາມມື້ ອາກາດຈະດີກວ່າເກົ່າພີ່ນ້ອງ. ອີກຕໍ່ໜ້າໄປນີ້ກະບັນຍາກາດກໍຈະດີກວ່ານີ້ອີກເນາະ ຈະມີທະເລໝອກນະ. ທາງເຂດນີ້ຈະມີທະເລໝອກ. ທາງໄປໄຮ່ໄປສວນເຂົາເຈົ້າ ເຂົາກໍດຸດລຽບຮ້ອຍພີ່ນ້ອງເອີຍເນາະ. ຊ່ຳຊິເຮັດບາດນີ້ ມີສວນໄມ້ວິກແດ່ພີ່ນ້ອງ ຕົ້ນຢູຄາລິບຕັດນະ ຈະມີສວນຕົວນັ້ນ ແລ້ວກະມີສວນກ້ວຍ ສວນມັນສຳປະຫຼັງພີ່ນ້ອງ ແລ້ວກະປູກເຂົ້າໄປນຳ. ແຕ່ເມື່ອກ່ອນຊາວບ້ານຢູ່ທາງເຂດນີ້ ຕອນຊ່ວງມັນລາຄາສູງໆນັ້ນ ເຂົາຈະປູກມັນຫຼາຍພີ່ນ້ອງເອີຍເນາະ ຈະບໍ່ໄດ້ປູກອັນເຂົ້າ ແຕ່ວ່າມາໃນຊ່ວງນີ້ເຂົາຈະປູກເຂົ້າ. ສະບາຍດີ. ມັນຕົ້ນບໍ່? ເພິ່ນມາແຕ່ເອົາມັນຕົ້ນ ເພິ່ນມາແຕ່ເອົາມັນຕົ້ນພີ່ນ້ອງ. ບັນຍາກາດລະຫວ່າງທາງພີ່ນ້ອງເນາະ ຊ່ວງນີ້ກະຊາວບ້ານເຂົາເຈົ້າກະກຳລັງຂາຍກ້ວຍກັນນະ ເພິ່ນກະພາລູກເພິ່ນໄປພ້ອມ. ການຂາຍກ້ວຍຢູ່ທາງເຂດນີ້ ໃສ່ລົດອັນນີ້ເລີຍ ໃສ່ບັກໜັກໆເລີຍ. ອັນນີ້ຈັກກິໂລອ້າຍ? ສະບາຍດີ ສະບາຍດີ. ປາດໂທ້ ຊິໄປຂາຍກ້ວຍ. ໂດຍ. ໂອ້ ຂາຍກ້ວຍຢູ່ໃສ? ຢູ່ບ້ານດົງພຸ້ນ. ບ້ານດົງພຸ້ນ. ມັນບໍ່ມີຊື້ເຜັດ ອັນເດ ກັບມາແລ້ວຊື້ໝາກເຜັດເກືອເຂົ້າມາ. ໂດຍ. ປາດໂທ້ ຈັກໂລນີ້ກະວ່າ? ໄດ້ແລ້ວປະມານ 100 ໂລ. ປາດ ໂລເທົ່າໃດແຫຼະຂາຍດຽວນີ້? 1300. ໂລ 1300 100 ໂລ. ມັງໃຫ້ຊື້ລູກກິນຂະໜົມກິນຫຍັງ. ໂອ້ ເຂົາເຮັດດອງຢູ່ບ້ານເດ້. ຢູ່ທາງໃດ? ບ້ານຕານາງ ບ້ານຕານາງເທິງ. ຕານາງເທິງເຂົາເຮັດດອງ ຢູ່ນະກໍເຮັດ. ແມ່ນແລ້ວ ບ້ານເຮົາກໍເຮັດ. ເອົ້າ ປັນກັນເດີ. ໂດຍໆ. ຂະໜົມ ຂະໜົມຈາກແກ້ວລູກ. ເອົາລູກຊາຍໄປພ້ອມ ລູກຊາຍນີ້ອອກໄປຫຼິ້ນນ້ອງ ໃຫ້ໄປນຳພໍ່ນີ້. ເບິ່ງບັກໜັກໆ ພີ່ນ້ອງ ເປັນ 100 ໂລພຸ້ນ. ຈະຮອດ ຈະຮອດແລ້ວ. ໂອ້ ຄ່ອຍໄປເດ້ເພິ່ນນີ້. ກະແຕະມັນນີ້ບໍ່ໄດ້ມັດເລີຍ ມັດໜ້ອຍໜຶ່ງ. ເອົາ ຄ່ອຍໄປເດີ ເດີ. ໂດຍໆໆ. ກຳລັງຊິໄປແລ້ວບໍ່ນີ້? ກຳລັງຊິໄປແລ້ວພີ່ນ້ອງເອີຍ. ບ່າວໂນດກະມາກະພໍດີເຫັນເພິ່ນຢຸດໆຢ່ອນໆຢູ່ ເພິ່ນຂັບລົດ ເພິ່ນຢ້ານມັນລົ້ມ ຢ້ານອັນເຄືອກ້ວຍມັນຕົກນະ. ຄ່ອຍໄປເປັນ 100 ໂລພຸ້ນນະພີ່ນ້ອງນີ້. ລູກຊາຍນີ້ນັ່ງທາງໜ້າເລີຍ ພໍ່ນີ້ເປັນຄົນຂັບ. ບັດຂາກັບມາລູກຊາຍກໍນັ່ງຫຼັງ ຊື້ໝາກເຜັດແປ້ງນົວມາພ້ອມແລ້ວນີ້. ເອົາ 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 ໄປ ໄປ ອ້າຍ ເອົາ ເດີນທາງປອດໄພ ເດີນທາງປອດໄພ. ແກ່ເປັນ 100 ໂລພຸ້ນພີ່ນ້ອງເອີຍ. ຊົ່ວຊິໄດ້ເງິນກີບໜຶ່ງເນາະ ກໍບໍ່ໄດ້ງ່າຍນະ ເຂົາເຈົ້ານະ ຫາເງິນຫາຄຳຕາມລະດູການກໍແບບຊີ້ແຫຼະ ຢູ່ໃນເຂດຊົນນະບົດລາວເຮົາພີ່ນ້ອງເນາະ. ຊາວບ້ານຢູ່ທາງເຂດນີ້ນີ້ ເຂົາຈະເຮັດໄຮ່ກັນ ກໍຄືການຖາງປ່າແບບຊີ້ພີ່ນ້ອງເນາະ ຈະຖາງປ່າຖາງໄຮ່ກັນແບບນີ້ນະ ເປັນເລື່ອງປົກກະຕິຂອງຊາວບ້ານເຂົາເຈົ້າເດີພີ່ນ້ອງເນາະ. ເພາະວ່າຢູ່ທາງເຂດນີ້ນີ້ຈະບໍ່ມີອັນນັ້ນ ຈະບໍ່ມີນາ ຈະບໍ່ມີທົ່ງພຽງຄືຢູ່ທາງບ້ານເຮົາ. ສະນັ້ນຊາວບ້ານເຂົາເຈົ້າຈຳເປັນຕ້ອງໄດ້ຖາງໄຮ່ພີ່ນ້ອງເນາະ. ອັນນີ້ຄືໄຮ່ຂອງປະຊາຊົນໃນເຂດນີ້ ເປັນໄຮ່ ເພິ່ນປູກກ້ວຍແດ່ ປູກມັນແດ່ພີ່ນ້ອງເອີຍເນາະ. ຊາວບ້ານເຂົາເຈົ້າຈຳເປັນຕ້ອງໄດ້ເຮັດ ຖ້າວ່າບໍ່ເຮັດກໍບໍ່ມີ ຢູ່ບໍ່ມີກິນພີ່ນ້ອງ. ເສັ້ນທາງທີ່ເຮົາເຂົ້າມາພີ່ນ້ອງ ກະຊິປະມານນີ້ເນາະ. ຊ່ວງນີ້ກະຊິເປັນຊ່ວງທີ່ວ່າອາກາດຮ້ອນໆ ບັນຍາກາດຕາມຖະໜົນຫົນທາງພີ່ນ້ອງເອີຍເນາະ ມັນກະບໍ່ຄ່ອຍປານໃດໃນຊ່ວງນີ້ ແຕ່ວ່າກະຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ທຸກໆລະດູການກະແຕກຕ່າງກັນໄປ ຖ້າວ່າເຮົາມາຊ່ວງລະດູຝົນ ບັນຍາກາດມັນກະຊິດີກວ່ານີ້ພີ່ນ້ອງເນາະ. ມາເຮົາຖືກຊ່ວງແລ້ງແດ່ ອັນນີ້ກະຄືຕົ້ນຝົນແຫຼະພີ່ນ້ອງ ຕົ້ນຝົນເດ້ເນາະ. ຊ່ວງຕົ້ນຝົນແລ້ວອາກາດມັນກະເລີ່ມຈະດີຂຶ້ນກວ່າເກົ່າ ແຕ່ວ່າຖ້າເຮົາມາຊ່ວງເດືອນ 4 ໂອ້ຍ ຊ່ວງເມສາຍົນນະພີ່ນ້ອງເນາະ ແຮ່ງຮ້ອນກວ່ານີ້ພີ່ນ້ອງເອີຍ. ບັນຍາກາດກະບໍ່ຄ່ອຍດີປານໃດ ຂີ້ຝຸ່ນເຕັມນະ ຕາມຖະໜົນທາງ ເວລາເຮົາຂີ່ລົດຂັບລົດເຂົ້າມາກະເນາະ. ແຕ່ວ່າຊ່ວງນີ້ໄຄກວ່າເກົ່າຫຼາຍເດ້ພີ່ນ້ອງ ຝົນຫາກະຕົກເຊົາ ເຮັດໃຫ້ຖະໜົນຫົນທາງທີ່ເຂົ້າມານີ້ບໍ່ມີຂີ້ຝຸ່ນພີ່ນ້ອງ. ເຖິງວ່າຈະເປັນທາງແດງແບບຊີ້ ແຕ່ວ່າການໄປການມາກະຖືວ່າສະດວກສະບາຍພີ່ນ້ອງ. ມາແຕ່ທາງໃດ? ມາແຕ່ບ້ານ. ແຕ່ດອງບໍ່? ໂອ້ ເຂົາເຮັດດອງ. ໂອ້ ເຮືອນເຈົ້າສາວຫຼືເຈົ້າບ່າວຢູ່ນີ້? ເຈົ້າບ່າວ ເຮືອນບ່າວ ເຮືອນເຈົ້າບ່າວ. ໄປເອົາເຈົ້າສາວຢູ່ພຸ້ນ ມາພີ້. ສາວຢູ່ບ້ານຕະເຣຍ. ໂອ້ ເຈົ້າສາວບ້ານຕະເຣຍ ມາຄົບບ້ານນີ້ແລ້ວ. ຊຸເຈົ້າມາແຕ່ບ້ານໃດນີ້? ມາແຕ່ບ້ານນີ້ແຫຼະ. ມາແຕ່ຫຼິ້ນ ມາແຕ່ຫຼິ້ນ. ເບິ່ງລົດເດີລູກເດີ. ຊິເມືອບ້ານຕານາງເນາະ ພາກັນຍ່າງເມືອນີ້. ເບິ່ງ ມາແຕ່ດອງພຸ້ນແຫຼະນີ້ ມາແຕ່ດອງ ມາຫຼິ້ນ ເພິ່ນມາແຕ່ຫຼິ້ນດອງພີ່ນ້ອງເອີຍ ຍ່າງເມືອ. ເອົາ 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 ຂອບໃຈຫຼາຍໆ ຂອບໃຈຫຼາຍໆ. ໂດຍ ໂດຍ ໂດຍ. ຂ້າງໜ້ານີ້ເຂົາຈັດງານດອງພີ່ນ້ອງເອີຍເນາະ. ຢ່າເດ້ຈານ. ແມ່ນໝົດແຫຼະນີ້ ມາແຕ່ງານດອງ ມາແຕ່ດອງບໍ່? ໂຕ ມາແຕ່ງານດອງພີ່ນ້ອງ. ມື້ນີ້ມີງານດອງສອງບ້ານເດ້ ມີບ້ານອາຫໍກັບບ້ານຕານາງເນາະ. ເພິ່ນນີ້ຍ່າງເອົາ ຊິເມືອບ້ານຕານາງນີ້ບໍ່? ໂດຍ. ໃກ້ໆນີ້ຊະ ປະມານເກືອບໆກິໂລໜຶ່ງພີ່ນ້ອງເອີຍ ທີ່ວ່າເພິ່ນຍ່າງມາ. ທາງເຂດນີ້ເຂົາເຈົ້າຍ່າງເອົາແບບຊີ້ ເປັນໝູ່ເປັນກຸ່ມກັນໄປນະ. ສົມພໍແລ້ວເຮົາມາແຕ່ລະບ້ານຄືວ່າງຽບໆເນາະ ແທ້ໆເພິ່ນມາງານດອງພີ້ຈົນໝົດເລີຍ. ຢູ່ບ້ານເພິ່ນນີ້ຈັດງານດອງ ຊາວບ້ານກໍຕ້ອງໄປມາຫາສູ່ກັນແບບຊີ້ແຫຼະພີ່ນ້ອງເນາະ. ເສັ້ນທາງກໍຊິປະມານນີ້ພີ່ນ້ອງເອີຍເນາະ ມີຫວ່າງພູຄອນກຣີດແດ່ ມີຫວ່າງເປັນທາງດິນແດງແດ່ ພູລາດຢາງແດ່ພີ່ນ້ອງເອີຍ. ກໍຊິເປັນເສັ້ນທາງທີ່ວ່າເຂົ້າໄປແບບສະດວກສະບາຍຫັ້ນແຫຼະເນາະ. ຖ້າວ່າໃຜຊິມາຫຼິ້ນທາງເຂດນີ້ກໍແນະນຳລົດກະບະແຫຼະພີ່ນ້ອງເອີຍ ລົດເກັງກໍບໍ່ປານໃດເນາະ. ກະບະສີ່ປະຕູ ບໍ່ອອບໂລດກໍໄດ້ພີ່ນ້ອງ ທຳມະດາກໍໄດ້ ຂັບມາຫຼິ້ນມາທ່ຽວໄດ້. ຖ້າວ່າໃຜມັກແບບວິຖີຊີວິດຊົນນະບົດ ແບບດັ້ງເດີມແບບຊີ້ນີ້ ມາຫຼິ້ນມາທ່ຽວໄດ້ເລີຍພີ່ນ້ອງເນາະ ສາມາດມາໄດ້. ຖ້າວ່າເຮົາຈະເຂົ້າໄປຮອດຊາຍແດນລາວຫວຽດນາມນີ້ ເສັ້ນທາງເສັ້ນນີ້ກໍໄປຮອດພີ່ນ້ອງ ແຕ່ວ່າໄລຍະທາງນີ້ກໍຊິປະມານ 80 ກິໂລແມັດພຸ້ນແຫຼະເນາະ ກໍຈະຮອດຊາຍແດນລາວຫວຽດນາມ. ເຂດຊາຍແດນເຂດນັ້ນຈະເປັນດ່ານນ້ອຍສຳລັບຄົນໃນທ້ອງຖິ່ນພີ່ນ້ອງ ໄປມາຫາສູ່ກັນເນາະ ກໍບໍ່ແມ່ນອັນເຂດອັນດ່ານໃຫຍ່.